ເຈັບແອວໄດ໋ ມັນໜັກໄດ໋ ເຫັນວ່າກະ ໂອເຄນະ ໂດຍ ເພິ່ນນະ ພໍໄດ້ຊ່ວຍກັນ ເຈົ້າ ເນາະ. ຂອບໃຈຫຼາຍໆເດີ. ຂອບໃຈຫຼາຍ ໆ ຂອບໃຈຄືກັນ ເຮົາກໍໄດ້ ຫາລາວດຸຢູ່ ພີ່ນ້ອງ. ເຫັນຕາຍກະຕຸບ ມັນເປັນຫຍັງ? ຄືເບິ່ງເຂົາເຈົ້າຂ່າວອັນທາງອ້າຍຝັ່ງໄທ ເຂົາເຈົ້າເສຍຊີວິດເປັນທະຫານເດ້. ຂີ່ລົດໄຖເບິ່ງ ເບິ່ງໄປນຳ ທາງ ນັ່ງໄຫ້ໄປນຳ. ໂດຍ ໂອ້ ທາງ ສົງສານເພິ່ນບໍ່? ໂດຍ. ເອົາ ເປັນກຳລັງແຮງໃຈໃຫ້ເນາະ ທັງທະຫານເຈົ້າໜ້າທີ່ຜູ້ເພິ່ນດູແລ ຮັບໃຊ້ ທີ່ວ່າປົກປ້ອງແຜ່ນດິນ. ໂດຍ. ຮູ້ລະ FC ເພິ່ນຄອມເມັນມາບອກກ່ຽວກັບດິນແຫຼນ ກະມີລ້ຳເຂົ້າມາ ຫຼືວ່າຍາດດິນແຫຼນເອົາ. ແລ້ວບັດນີ້ທາງໄທນະບໍ່ຍອມ ແລ້ວເພິ່ນກໍເກີດການຕໍ່ສູ້ກັນມານັ້ນນະ ຈັ່ງກາຍເປັນສົງຄາມຫັ້ນນະ. ໂຕນີ້ນີ້ ຊິໃສ່ສີຫຍັງເອີຍໂຕນີ້? ເຈັດສີໄດ້ບໍ່ນີ້? ຄັກແນ່ດີເດ້ພີ່ນ້ອງ ຍອມຮັບຢູ່ເນາະ. ເອົາ ມາຕໍ່ກັນບາດນີ້ ຜູ້ທີ່ທາງບໍ່ຕູນໄດ້ອອກໄປສັ່ງເຄື່ອງ ທີ່ວ່າໄມ້ແປ້ນທີ່ມັນຍັງຂາດນັ້ນແຫຼະພີ່ນ້ອງ ແລ້ວກໍພໍດີກຳລັງແກ່ເຂົ້າມາເນາະ ແຕ່ວ່າໃນລະຫວ່າງລໍລາວກໍໃສ່ລະ ໜຶ່ງ ສອງ ສາມ ສີ່ ສີ່ແຜ່ນ ຍັງເຫຼືອໂຕນີ້ເນາະ ຄືເນາະ. ຍັງເຫຼືອມຸມນີ້. ສະບາຍດີລະ ບັນຍາກາດໜາວມື້ນີ້ພີ່ນ້ອງ ຊິວ່າຈັ່ງໃດ ເຢັນຈ່ອຍໆຢູ່. ໃກ້ແລ້ວເດ້ນີ້ເນາະ ໝໍ້ມາແລ້ວເດ້ນີ້ເດີ. ໄປເບິ່ງດູຫາ ກວ້າງຢູ່ບໍ່? ກວ້າງຂຶ້ນແລ້ວ ບໍ່ ລອງເບິ່ງດູ. ນີ້ເປັນຊັ້ນວາງຂອງວາງເຄື່ອງ. ໃສ ອໍ ແລ່ນໄລເຕີ ຂາຍຕຳກໍໄດ້ເດນີ້. ຮະ? ຂາຍຕຳກໍໄດ້ເດນີ້. ຂາຍຫຍັງນະ? ຂາຍຕຳ. ຕຳ ໂອ້ ຕຳຫຍັງເດ້? ສຸດຍອດ ຂາຍໂລດ ເລືອກຂາຍໂລດນ້ອງເອີຍ. ຕົວໃດມັນຊິໄດ້ຂາຍນະ ມາລົງທຶນໂລດ ບໍ່ຍາກດອກ ກວ້າງເລີຍພີ່ນ້ອງເອີຍ. ຫຼາຍຜູ້ຫຼາຍຄົນເພິ່ນກໍຢ້ານມັນມືດວ່າຊັ້ນ ແນມເບິ່ງໃນກ້ອງຊີ້ກໍວ່າແຕ່ຢ້ານມືດເລີຍ ບໍ່ມືດພີ່ນ້ອງເອີຍ. ເພາະວ່າພື້ນອັນຂ້າງໜ້າມັນນີ້ກໍ ຄວາມກວ້າງມັນກໍ ຄວາມສູງມັນນະ 90 ປາຍ ເກືອບແມັດຫັ້ນນະ ພໍຊິວ່ານະ. ບໍ່ມືດ ແນວໃດກໍບໍ່ມືດ ເພາະວ່າທວນຢູ່ເທິງພຸ້ນກໍບໍ່ໄດ້ປິດຕົວນັ້ນນະ ໂອ້ ມັນກໍມີຊ່ອງໂຫວ່ຢູ່ເນາະ ເກີ. ໂດຍ. ບໍ່ມືດດອກ. ມືດກໍໄຕ້ໄຟ ເນາະ ບໍ່ໄດ້ຍາກເນາະ. ກາງເວັນ ແລະ ກາງຄືນມືດ. ຈັ່ງວ່າເພິ່ນກໍຊິຢ້ານ ເພິ່ນຊິຢ້ານກາງເວັນນີ້ລະຫວາ. ກາງເວັນມືດ ເນາະ ແນວໃດກໍບໍ່ມືດ ໄດ້ຫວາ. ເພາະວ່າມັນກໍນີ້ແຫຼະ ມັນໂລ່ງເບິດເດ້ພີ່ນ້ອງ ກໍຊິວ່ານີ້ນະ. ເອົາ ນີ້ກໍເປັນດ້ານຫຼັງເພິ່ນ ກຳລັງອັນຂຶ້ນແອ້ມທາງນີ້ ມີແຕ່ວ່າຖ້າເພິ່ນມາກ່ອນ ກຳລັງແກ່ເຂົ້າມາພີ່ນ້ອງ. ບ່າວຕູນກໍຈັດສັນມາໄວ້ໃຫ້ລະ ເພື່ອເປັນການບໍ່ເສຍເວລາ. ຄັກເດ້ເນາະ ຄືເນາະ ແນມຜ່ານໄປຜ່ານມາຢູ່ພຸ້ນ. ຫາມານີ້ ລູກຄ້າມານີ້ກໍຈອດຕາຍຢູ່ຮົ່ມມັນເດີວ່ານີ້ນີ້ ຮົ່ມກວ່າບັກລຳໄຍນັ້ນວ່ານີ້. ຈອດຕາຍຢູ່ຮົ່ມ. ບໍ່ແມ່ນ ຊິຈອດຕາຍຢູ່ຮົ່ມນະເສ ຈອດຖ້າຢູ່ຮົ່ມ ຮົ່ມໄມ້ນັ້ນວ່ານີ້ນີ້. ຊິໄປຈອດຕາຍຫຍັງຢູ່ຮົ່ມ ເພິ່ນຄືຕາຍແລ້ວກໍແລ້ວແລ້ວເນາະ ບໍ່ໄດ້ກິນນ້ຳປັ່ນໂຕແລ້ວ ຊ່າງເວົ້າແທ້ໝໍນີ້. ໂອ້ ໄປຟັງໄດ້ເລີຍ ຄືຈັ່ງວ່າຈອດຕາຍ ຈອດຖ້າວ່ານີ້ນີ້. ໂອ້ຍ ເວົ້າແຕ່ຢູ່ຫົວລະບາດນີ້ ຈະບໍ່ກິນດອກນ້ຳປັ່ນ. ກິນຄັ້ງແລກກໍຊິຕາຍຊ້ຳ ບໍ່ແມ່ນເດ້ ເຫັນວ່າກໍໄດ້ເນາະ. ບໍ່ໄດ້ເດ້. ເອົາ ກໍຖືວ່າພື້ນທີ່ພີ່ນ້ອງເອີຍ ກວ້າງເນາະ ພື້ນທີ່ມັນກວ້າງ ໃຊ້ ໂດຍ ສອຍເຄື່ອງ ໄວ້ຖັງນ້ຳກ້ອນ ນູ້ນນີ້ນັ້ນ ຕູ້ເຢັນ ໄດ້ຫຼາຍຢູ່ດອກ. ຕູ້ເຢັນ ຄືເພິ່ນແຊ່ເຄື່ອງນະ. ຕູ້ເຢັນ ຕູ້ເຢັນນີ້ ຕໍ່ໄຟລົງແຕ່ເຮືອນແບບໃດອະ? ຮະ? ຕໍ່ໄຟລົງແຕ່ເຮືອນ. ຕໍ່ໄຟລົງແຕ່ເຮືອນແບບໃດ? ໂດຍ. ບໍ່ຍາກ ມີສາຍໄຟບໍ່? ຕອນນີ້ຍັງບໍ່ມີ. ຕອນນີ້ຍັງບໍ່ມີ. ໂດຍ. ເອົ້າ ກໍຕໍ່ລົງມາກໍພຸ້ນແລ້ວ ພວງອອກແຕ່ຄັນເອົາໃຫຍ່ພຸ້ນ. ສາຍມັນກໍປະມານຈັກ ຈາກເຮືອນໃຫຍ່ລົງມາໃກ້ໆໜຶ່ງຫັ້ນນະ ເອົາອອກມາ ໂຄ້ງລົງມານີ້ປະມານຈັກ 10 ແມັດໄປ ປະມານນັ້ນ 10 ແມັດ. ຫ້ອຍຫຼອດໄຟເສັ້ນນີ້ ຕົງກາງນີ້ ຫຼອດໜ້ອຍໜຶ່ງ ເພີ່ມຄວາມສະຫວ່າງຍາມກາງຄືນ. ໂອເຄລະ ນັ້ນກໍໄດ້. ໂດຍ. ແລ້ວກໍປັກຟືນປັກໄຟຕໍ່ລົງມານີ້ກໍແນ່ນອນແຫຼະ ໂຕເຮັດນ້ຳປັ່ນມັນກໍຕ້ອງສຽບໄຟແລ້ວອະ. ເພາະສະນັ້ນແລ້ວ ຕ້ອງມີອັນສະວິດປິດເປີດນຳເດ້ເນາະ ບໍ່ຊັ້ນກໍຕໍ່ແຕ່ປັກລົງມາເນາະ ແລ້ວກໍ ໂດຍ. ໃຊ້ສາຍສຽບເອົາເນາະ. ໂດຍ ກໍໄດ້. ເທົ່ານັ້ນ ຫາກແຕ່ບັນຫານີ້ແຫຼະ ຂີ້ຝຸ່ນນີ້ຄວັນກຸ້ມໆຢູ່ນີ້. ນີ້ແຫຼະ ເວລາກໍຄືວ່ານັ້ນເນາະ ມັນ ก๊ອກນ້ຳໂຕມັນບໍ່ແມ່ນໄດ ຄຳໄຫຼແຫຼະ ຍັງວ່າມີສາຍຢາງສີດ ໝວຍມັນຄວັນຫັ້ນນະ. ປະມານນັ້ນ ຫາກແຕ່ວ່າມັນຢາລອກບໍ່ເປັນຫຍັງ ໂຕນັ້ນນະ ຂີ້ຝຸ່ນມັນກໍ ເຮົາກໍໝັ່ນທຳຄວາມສະອາດເອົາ ເຄື່ອງຄ້າຂາຍກໍແມ່ນຫາແນວປົກໄວ້ ອີຫຍັງກໍແບບເປັນນ້ຳປົງນ້ຳປັ່ນອີຫຍັງປະມານນີ້ ຢ້ານຂີ້ຝຸ່ນມັນຖືກ ບໍ່ຍາກດອກ. ໄປໄລ່ຫຍັງສູ່ຊ້າງກິນນັ້ນນະ? ຂະເຈົ້າເອາະກົບ. ເອາະກົບ. ໂດຍ. ອ້ອມກົບນີ້ບໍ່? ແຕ່ເຊົ້າເພິ່ນທາງພໍ່ໃຫ້ກິນກົບ. ເບິ່ງຍ່າງເລາະເບິ່ງກ່ອນ ເກີ ຖາມແດ່ ອັນ ຊິໃຫ້ຊື້ສີຫຍັງມາທາໃຫ້? ຫຶ? ຊິເອົາສີຫຍັງ? ອ້າຍວ່າສີຫຍັງງາມ? ເດີ ຖາມນີ້ ຫຼັງຄາສີສົ້ມ. ໂດຍ. ແປ້ນລົມສີໄຂ່. ແປ້ນຝາສີຫຍັງບັດນີ້? ແປ້ນຝາສີຫຍັງບັດນີ້? ເອົ້າ ກູຖາມອ້າຍ ກູຈະໄປຮູ້. ເອົ້າ ນ້ອຍເນາະ. ສະບາຍດີບໍ່ຕຸນ? ໂດຍ ສະບາຍດີອ້າຍ. ພັກທ່ຽງກິນເຂົ້າພໍດີ. ແມ່ນ. ບໍ່ຟ້າວໃຫ້ດອກ ເຊັ່ນເຄື່ອງດື່ມ ກິນເຂົ້າກ່ອນ. ດຽວ ກິນຂອງຄາວ ກິນແລ້ວມັນ ຕ້ອງກິນຂອງຫວານ. ດຽວມັນຊິຢາກ. ບໍ່ໄດ້ວ່າໃດ. ກິນເຂົ້າກ່ອນ. ບໍ່ໄດ້ວ່າໃດ ຈົ່ມໄປແລ້ວວ່າສະປອນເຊີພວກເຂົາ. ສະບາຍດີອ້າຍ ສະບາຍດີ. ສະບາຍດີເດີ ຄືຫຼາຍເດີ. ຮະ? ເວົ້າແລ້ວ ສະບາຍດີຫັ້ນຄືຕິ. ໂອ້ ສະບາຍດີຄືກັນ. ໂດຍ ໂດຍອ້າຍ ເຊີນແຊບ ເຊີນແຊບ ເຮົາກໍກິນແລ້ວກໍເຂົ້າມານີ້ນະ ກິນຖ້າ ກິນຖ້າເນາະ. ກໍຈັ່ງວ່າມານັ່ງເບິ່ງຢູ່ນີ້ ຖາມກຶຢູ່ນີ້ນີ້. ເອົ້າ ຫຼັງຄາກໍສີສົ້ມ ແປ້ນລົມກໍສີໄຂ່ ແປ້ນຝາຊິເອົາສີຫຍັງວະ? ສີຫຍັງລູກ ງາມລູກ? ສີໄມ້. ສີໄມ້. ຫາກແຕ່ວ່າທາງອ້າຍນັ້ນ ສັ່ງມາໄວ້ໃຫ້ແລ້ວ ໄອ້ໂຕທີ່ວ່ານັ້ນນະ ເປັນອີກສີໜຶ່ງ. ພຸ້ນ ໄປເບິ່ງທາງໜ້າພຸ້ນໄປ. ນີ້ ນີ້ ໂຕນີ້ນັ້ນ ໂຕທີ່ເຮັດປະຕູປິດເປີດນັ້ນ ທາງບ່າວຕູນຈັດມາໄວ້ໃຫ້ແລ້ວ. ຖ້າຖາມກຶນີ້ ກຶຄືຊິບໍ່ນັ້ນດອກ. ບໍ່ມີໃຜໄດ້ຫານເບິດກຶ. ໂອ້ ຫາຍາກເດ້ກຶເອີຍ. ອ້າຍບອກເລີຍວ່າ FC ເພິ່ນກໍຍັງຄອມເມັນມາຫາອ້າຍ ແລ້ວກໍບອກວ່າ ໜຶ່ງດຽວ ຕາມທີ່ທາງທີມງານອ້າຍເຄີຍຊ່ອຍຄົນມານີ້ ມີເຄສແລກ ແລ້ວກໍເຄສຫົກໂຕນີ້ແຫຼະ ເຮືອນ ນ້ຳໃຊ້ ລົດຈັກ ປັບນາ ຮ້ານຄ້າ ໄຟຟ້າ ມີໂຕເຄັດແລກ ທີ່ທາງທີມງານອ້າຍເຄີຍໄດ້ຊົດຊ່ອຍຫຼາຍເຄັດ ອໍ ຫຼາຍໆເຄັດທີ່ຜ່ານມາຫັ້ນນະ ປະຫວັດສາດເລີຍກໍວ່າໄດ້. ເອົ້າ ເວົ້າຊີ້ຊະ ບ່າວຕູນເວົ້າຊີ້ເລີຍພີ່ນ້ອງເອີຍ ເພາະວ່າຕາມທີ່ບ່າວຕູນໄດ້ຊ່ອຍມານີ້ ກໍຄືວ່າໄດ້ຮັບການຊ່ວຍເຫຼືອແຫຼະ ເຮັດເຮືອນເຮັດຊານແລ້ວ ແລ້ວກໍຄືວ່າແມ່ນຈົບເລີຍຫັ້ນນະ. ໂດຍ ຂອບໃຈທາງຜູ້ໃຫຍ່ໃຈດີເບິດທຸກທ່ານທີ່ ໂດຍ ເອັນດູ ແລະ ສົງສານ ດີໃຈແລ້ວ. ຖືວ່າເປັນເຄສແລກຂອງນ້ອງເພິ່ນ ພີ່ນ້ອງເອີຍ ທີ່ແບບວ່າ ທີ່ມີຜູ້ໃຫຍ່ເພິ່ນແບບຊ່ອຍໂດຍຕະຫຼອດມາຫັ້ນນະ ແລະແບບ ເຫັນຕາກະຕຸບ. ມັນເປັນຫຍັງ? ຄືເບິ່ງເຂົາເຈົ້າຂ່າວອັນທາງອ້າຍຝັ່ງໄທ ເຂົາເຈົ້າເສຍຊີວິດເປັນທະຫານເດ້. ຂີ່ລົດໄຖເບິ່ງ ເບິ່ງໄປນຳ ໄຫ້ສຸດ ທາງ ນັ່ງໄຫ້ໄປນຳ. ໂດຍ ໂອ້ ສຸດທາງ. ສົງສານເພິ່ນບໍ່? ໂດຍ. ເອົາ ເປັນກຳລັງແຮງໃຈໃຫ້ເນາະ ທັງ ໂດຍ ທະຫານເຈົ້າໜ້າທີ່ຜູ້ເພິ່ນດູແລ ຮັບໃຊ້ ທີ່ວ່າປົກປ້ອງແຜ່ນດິນ. ໂດຍ. ຮູ້ລະ FC ເພິ່ນຄອມເມັນມາບອກກ່ຽວກັບດິນແດນ ກໍມີລ້ຳເຂົ້າມາ ຫຼືວ່າຍາດດິນແດນເອົາ. ອໍ ແລ້ວບັດນີ້ທາງໄທນະບໍ່ຍອມ ແລ້ວເພິ່ນກໍເກີດການຕໍ່ສູ້ກັນມານັ້ນນະ ຈັ່ງກາຍເປັນສົງຄາມຫັ້ນນະ. ຂະເໝນກໍວ່າຂອງຂະເໝນຫັ້ນນະ ວ່າດິນມັນຈຸດນີ້ຈຸດນີ້ ຈົນທາງອ້າຍເພິ່ນຜູ້ທີ່ຂາກົດ ຜູ້ທີ່ແຂນກົດ ຜູ້ເສຍຊີວິດກໍ ແມ່ນ ກໍຫຼາຍ ເຈັບຫັ້ນໃນໃຈ ຄົນ ເຈັບຫົວໃນໃຈພຸ້ນ. ໂດຍ. ເພາະວ່າມັນເຮັດໃຫ້ພີ່ນ້ອງບໍ່ຈັກປືນ ບໍ່ຈັກລະເບີດ ສາລະພັດແຫຼະ ເວົ້າ ໂດຍ ສົງຄາມວ່າຊັ້ນຊະ. ແຖວຊາຍແດນທາງອັນນີ້ພີ້ແຫຼະ ເພາະວ່າມັນບໍ່ມີແມ່ນ້ຳກັ້ນເດ້. ແດນດິນຕິດກັນແນວນີ້ ແຄ່ປັກຫຼັກໄວ້ຊື່ໆ. ທາງເຮົານີ້ຍັງວ່າເປັນແມ່ນ້ຳຂອງຂັ້ນໃດ ທາງພຸ້ນນະ ຊາຍແດນດິນເພິ່ນນີ້ຕິດກັນ ເຮັດຮົ້ວລັດເອົາເທົ່ານັ້ນຫັ້ນນະ. ທັງແຖວສີສະເກດ ແຖວສຸລິນ ແຖວອັນນີ້ນີ້ ທັງພາກອັນນີ້ນີ້ ພາກອີສານນີ້ ພີ່ນ້ອງເອີຍເນາະ. ປ້າສົ່ງໄປຕາມຕັງເນາະ ມາແລ້ວ ນັ້ນ ຈົນຊິອອກ. ມາ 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 ຊິຫາເບິ່ງແລ້ວພີ່ນ້ອງ. ສະບາຍດີ. ໂອເຄ ສະບາຍດີລະ ສະບາຍດີ. ເຕົາໄປເຮີ້ຍນະ? ເຕົາທາງນ້າບ່າວພຸ້ນເດີ. ໂອ້ ຊື້ມາພໍດີ. ເອົາ ມາບາດນີ້ ພໍດີລະ. ໂອເຄ ຮອດແລ້ວພີ່ນ້ອງ. ເອົາເຕົາລົງກ່ອນ. ເທົ່າໃດຊື້ເຕົານີ້? 60 60 ພັນ. ໂດຍ. ລຸ້ນແບບບໍ່ໄດ້ມີເຈາະບໍ່? ໃສ່ໄດ້ແຕ່ຖ່ານເດ້ນີ້ເນາະ ແມ່ນບໍ່? ເຈາະເດີອ້າຍເອີຍ. ອໍ ໂອເຄຊະ. ແຕ່ໄປ ໄປເຈີ. ແກະກ່ອນ ແຕ່ ໃຈເຢັນຕຸ ແກະກ່ອນ ແກະກ່ອນ ເຈີຣຽວດອຍ ຣຽງກະດອຍ. ແມ່ນຫຍັງ? ເອົາມາ ມາ ອ້າຍຫາແດ່ ດຽວໂຈມຊ່ອຍປະຕູລາວກ່ອນ. ເອົາຫຼາຍແທ້ຕຸ ເຈັບແອວໃດ໋ ມັນໜັກໃດ໋ ເຫັນວ່າກະ. ໄດ້ບໍ່? ເກົ້າແຜ່ນບໍ່? ໃຜຊິເອົາຫຼາຍ ແຕ່ມັນໜັກ. ໂອເຄ ວາງໂລດ. ໄປກ່ອນເຈົ້ານະ. ເຫັນວ່າມັນໜັກ. ເປີດເພງເດີ. ລົມຊ້ຳບັນ. ວາງ. ຜ່ນໜຶ່ງ 80 ພັນ. ວ່າຈ້າງຂະໜົມບໍ່ເອີຍ. ຮະ? ວ່າບໍ່ໄດ້ຊື້ຂະໜົມຂະໜິມ. ເປັນຫຍັງນະ? ໂອເຄ ສອງ ສີ່ ຫົກ ເຈັດ ແປດ ເກົ້າ ໃຊ້ອັນນັ້ນເອົາລົງແລ້ວ. ເຕະໄດ ໂອເຄ ແອບໆໄວ້. ມັກຢູ່ບໍ່ສີນີ້? ຊິເອົາຕັດໃຫ້ໄດ໋. ໂດຍ. ເປັນອັນໂຕ ອັນເປັນຕູ້ເປີດນະ. ດຽວອັນນັ້ນກ່ອນເບິ່ງ ເອົາຫາໃຫ້ຄ່ານ້ຳຄ່າໃນລາວກ່ອນ. ມາພີ້ ມາແຕ່ໃສນັ້ນ? ມື້ເຊົ້ານີ້ ມາແຕ່ບ້ານນາບໍ່. ມາແຕ່ບ້ານນາບໍ່. ພາເມຍເມືອບໍ່? ແຕ່ໄປໃສ່ມອງເດີ. ໃສ່ມອງ. ໂດຍ. ບໍ່ໄດ້ ລາວຊື້ນ້ຳມັນກ່ອນພີ່ນ້ອງ ຊື້ຢາສູບ. ເອົ້າ ໄປ ໂດຍ ເພິ່ນພໍໄດ້ຊ່ອຍກັນເນາະ. ຂອບໃຈຫຼາຍໆເດີ. ຂອບໃຈຫຼາຍ ໆ ຂອບໃຈຄືກັນ. ເຮົາກໍໄດ້ຫາລາວລຸຢູ່ພີ່ນ້ອງເອີຍ ຫາແຕ່ລະເທື່ອກໍເອົາໃຫ້ລາວຢູ່ ພໍໄດ້ຊື້ເກືອພິກແປ້ງນົວຫັ້ນແຫຼະ ວ່າຊັ້ນຊະ. ໄປ ຄ່ອຍໄປ. ໄປ ໂອເຄ ມາ ເຫຼືອຢູ່ບໍ່ໄມ້ບາດນີ້ເນາະ? ເອົາ ບ່າວຕູນຕຽມພວກບານພັບນຳແດ່ພີ່ນ້ອງ ພວກບານພັບ ພວກກອນລັອກ ຍັງຢູ່ໃນນີ້. ໂອເຄ ຖືວ່າຕຽມໄວ້ໃຫ້. ຊິເຂົ້າຢູ່ບໍ່ນະ? ກະວ່າມັນຊິເຂົ້າກັນຢູ່ບໍ່? ເບິ່ງເດີ. ແຕ່ຍັງບໍ່ທັນເຮັດ ຄືຊິຮູ້ວ່າ. ເອົາລອງ ໂຕລອງນຶກພາບເບິ່ງເອົາ. ຫຼັງຄາໂຕສີສົ້ມ. ຖ້າ ເບິ່ງກ່ອນຍາມເຂົາເຈົ້າເຮັດ ນະ ເບິ່ງຍາມເຂົາເຈົ້າເຮັດແລ້ວ. ວ່າມັນຊິຮຸ່ງສ່ຳໃດວ່າຕິ. ໂດຍ. ເອົາຊັ້ນເນາະ ກໍເລີຍທີແລກຄິດວ່າຊິເອົາສີສົ້ມຄືກັນ ແບບມັນຄືຊິບໍ່ຮຸ່ງປານໃດຫັ້ນນະ ກໍເລີຍວ່າ ເອົ້າ ຕັດເປັນສີຕົງກ້ວຍອ່ອນ ປະຕູປິດເປີດ ຕົວນີ້ແຫຼະ ຈັ່ງຊິໄດ້ຮຸ່ງແດ່ຫັ້ນນະ. ຕົວນີ້ມີແຕ່ວ່າດຽວໃຫ້ອ້າຍຊ່າງເພິ່ນກິນເຂົ້າກ່ອນເນາະ. ນີ້ ທາງນີ້ ເຫັນບໍ່? ໄລ່ຕາມມັນ ຂອບມັນ ຖືວ່າເກັບໃຫ້ລະອຽດຄັກພີ່ນ້ອງ ທາງອ້າຍຊ່າງເຮົາກໍໄດ້. ຫຼາຍຜູ້ຫຼາຍຄົນກໍວ່າຢ້ານອັນເດັກນ້ອຍແຊວບໍ່ເຖິງວ່າຊັ້ນ ກຶຂຶ້ນໄປເທິງ ຍື່ນນ້ຳປັ່ນມາໃຫ້ອ້າຍເບິ່ງດູ ລອງເບິ່ງດູ. ຖ້າເດັກນ້ອຍນີ້ກໍບໍ່ເຖິງເດ້. ເຖິງ ໄປໃສຊິບໍ່ເຖິງ. ຖ້າເດັກນ້ອຍນີ້ຫັ້ນຕ້ອງກົ້ມພຸ້ນໃດ໋. ກໍກົ້ມຫັ້ນແຫຼະ ກໍຍື່ນລົງມາເບິ່ງຫັ້ນນະ. ໂອ້ ຍື່ນເບິ່ງ ຍື່ນລົງມາເບິ່ງ ມືຊິຮອດດິນບໍ່ແຫ້ງເດ້. ໂອ້ ເຖິງຢູ່ ສຸດແຕ່ເຖິງ. ໂດຍ ເຖິງຢູ່. ຖ້າວ່າຢາກເລືອກກະຕົ້ງກະນຸ່ມກະຫ້ອຍນີ້ເຕັມຢູ່ແຖວນີ້ ຍາກໄປສັງ ໄດ້ເບິດນັ້ນແຫຼະ. ເອົາ ບ່າວຕູນຊື້ໄປນີ້ກະເບິດ ທັງແຜ່ນອາລູຊິງ ພວກອາໄຫຼ່ເພິ່ນພີ່ນ້ອງເອີຍ. ໃນຮອບນີ້ກະເບິດໄປຢູ່ 1 ລ້ານກັບ 10 ພັນ ໄດ້ແປ້ນເກົ້າແຜ່ນ ແຜ່ນອາລູຊິງນີ້ ນີ້ ຈະມັນໄດ້ກິນເບິກໄດ້ຕະກຽບເບິກ ຍາວໄດ້ກິນໄດ້ ຫຍັງ ຢ່າໄປເຮັດນຳ ໂຕຢ່າໄປຫຼິ້ນໄດ້ເດີ ຈະອີ່ມແລ້ວບໍ່ ວ່າເດີເນາະ ຖາມຢູ່ ຖາມຢູ່ ອ້າຍອີ່ມແລ້ວບໍ່ ກິນເຂົ້າຫັ້ນ ບໍ່ໄດ້ພໍ 5 ນາທີເນາະ ໂອ້ຍ ສົມວ່າຮັກສາຫຸ່ນອີ່ຫຼີອັນນີ້ ຢ້ານແຕ່ຊິກແພັກຫາຍ ຄືວ່າຄືອື່ນ ຄືຫຍັງນະຕົວະ ຄືເພງຈີນ ຄືເພງຈີນ ໂດຍ ໜ້າທ້ອງເປັນມັດເປັນມັດແມ່ນບໍ່? ໂດຍ ເບິ່ງໜັງຈີນຫຼາຍແລ້ວຄືລາວໄປ ໂອ້ຍ ເນາະ ເອົາ ກໍມີແຕ່ວ່າ ນີ້ແຫຼະພີ່ນ້ອງເອີຍ ເບິ່ງເດີ ບ່າວຕູນຊື້ມາຖືກຢູ່ບໍ່ບຸ ມັນມີອັນໂຕບານພັບ ກໍເລີຍເອົາມາໃຫ້ສີ່ໂຕ ເອົາເຄື່ອງດື່ມບໍ່? ແກ້ຄາວເນາະ ໂອເຄ ມາ ມາ ດຽວເອົາເຄື່ອງດື່ມໃຫ້ເພິ່ນກ່ອນ ໂອເຄ ໂຕນີ້ນີ້ຊິຕຽມໄວ້ເຮັດອັນປະຕູເພິ່ນໄດ້ນີ້ເນາະ ຈັກເສັ້ນນີ້ ເບິດແລ້ວພີ່ນ້ອງ ໄມ້ເສັ້ນກະເຫຼືອແຕ່ໄມ້ຂອງເຂົາເຈົ້າຫັ້ນນະ ໜຶ່ງ ສອງ ສາມ ທີ່ວ່າເພິ່ນ ບ່າວຕູນໃຫ້ເພິ່ນປ່ຽນນັ້ນແຫຼະ ໄມ້ເສັ້ນໂຕນີ້ນະ ບໍ່ຮູ້ວ່າເພິ່ນຊິເອົາຄືນບໍ່ ຫຼືວ່າຈັ່ງໃດຫັ້ນນະ ຍັງເຫຼືອໂຕນີ້ແຫຼະບາດນີ້ ກັບໂຕໄມ້ແປ້ນນີ້ ເກົ້າແຜ່ນ ແຕ່ໃສ່ທາງຮ້ານນັ້ນກະແມ່ນເບິດແຫຼະ ຜ່ານຢູ່ບໍ່ອ້າຍ? ເຮົາຊື້ຖືກຢູ່ບໍ່ນີ້? ຊື້ຖືກຢູ່ບໍ່ນີ້? ຮະ? ບໍ່ ໂອເຄແລ້ວຫວາ? ຍາວເທົ່າໃດ? ຮະ? ຄວາມຍາວເທົ່າໃດ? ຄວາມຍາວກໍຕາມທີ່ເຈົ້າຈົດຫັ້ນແຫຼະ ເຮົາບອກເພິ່ນຢູ່ ເພິ່ນຍັງໃຫ້ເຮົາເອົາອັນ 2 ແມັດ 90 ເຈົ້າຊິໃຫ້ຂ້ອຍເພີ່ມເງິນຫຼາຍແທ້ຫວາ 2 ແມັດ 68 ລາວວ່າ ເຈົ້າຈົດມື້ວານນີ້ 68 ບໍ່? ແມ່ນລາວຫວາ ຈັກວ່າຊິຈົດຜິດບໍ່ຈັກດອກນີ້ເນາະ ເທິງນີ້ເດ້ ໝວດເທິງນີ້ ຮະ? ແປ້ນເທິງນີ້ ເທິງນີ້ນະ ອັນໃດ? ເທິງນີ້ ໄມ້ຫຍັງນະ? ແມ່ນບໍ່? ເບິ່ງດູ ແມ່ນເສັ້ນນີ້ບໍ່? ອໍ ລາຍການເພິ່ນ 68 ບໍ່? ໄດ້ແມ່ນ ແມ່ນ ແຮງໆ ບໍ່ຄ່ອຍອັນຊິຕັດ ແຮງຊິ 7.5 ໄວ້ ເອົາໄວ້ເດືອນນີ້ ໄດ້ເຄິ່ງເສັ້ນໄປເນາະ ຄວາມສູງນີ້ຈັ່ງໃດມັນກໍຜ່ານຢູ່ແລ້ວເນາະ ແມ່ນ ເພາະວ່າມັນອັນນີ້ນັ້ນ ໜ້າກວ້າງມັນນັ້ນ ແມັດປາຍພຸ້ນເນາະ ຕົວນີ້ນະ ເອົາເປັນແມັດຫັ້ນເນາະ ແມ່ນ ເອົາມາຕັດເອົາເອງ ແລ້ວເຮົາກໍມາຜ່າເອົາ ເພາະວ່າມາດຖານມັນກໍຍັງແມັດ 10 ເຊັນນັ້ນນະ ຄວາມກວ້າງເພິ່ນນະ ເຮົາກໍ 98.5 ນີ້ກໍ 98 ແຫຼະ ນີ້ກໍໄດ້ ເຫຼືອໄວ້ດີໆ ບໍ່ພໍຫຍັງ ແມ່ນ ຕົວນັ້ນແຫຼະອ້າຍ ບັນຫານະ ເຫຼືອບໍ່ເປັນຫຍັງ ມາ ເອົາບາດນີ້ແບ່ງກັນ ຄົນລະກວດ ຄົນລະປອງ ມາເດີ ສະປອນເຊີຕ້ອງມາແລ້ວເດ້ນີ້ ມາແລ້ວ ສະປອນເຊີນັ້ນ ເອີຍ ເນາະ ອັນພວກບານ ຮະ ຫາລົດນຳສົ່ງ ຢາກເມືອແຫຼະ ບໍ່ ໄດ້ ໄດ້ ດຽວເຮົາຊິໂທລົມກັບໝູ່ເບິ່ງ ແກ່ເຄື່ອງອຸປະກອນ ເຄື່ອງໄມ້ເຄື່ອງມືນີ້ແຫຼະເນາະ ໄດ້ ດຽວຊິໂທຖາມເພິ່ນໃຫ້ ດຽວຊິຫາເບິ່ງ ເພື່ອເພິ່ນຂຶ້ນມາທາງນີ້ກໍຊິໄດ້ຂຶ້ນມາຮັບລົງເລີຍ. ນີ້ຈະໄດ້ລົດເຂົາຫັ້ນນະ ຮະ ວ່າລົດເຂົາມື້ນັ້ນເຂົາເຈົ້າມາສົ່ງຄົນໄປບຸນຫັ້ນເດ້. ລົດໃຜນະ? ຈັກລົດໃຜລືມເບິ່ງ. ຮະ? ຈັກລົດໃຜລືມເບິ່ງ ລົດສອງແຖວນະ. ແຕ່ເຂົາຮອດບ້ານ. ບໍ່? ໂດຍ. ເພິ່ນລົງຮອດຊີນູຢູ່ບໍ່? ຮອດໄດ້ ເຂົາເຈົ້າໄປບຸນທາດອັນອີຫັງ. ປານນັ້ນເລີຍ ບຸນທາດອີຫັງ. ໂດຍ. ເອົາ ດຽວຈັ່ງຄ່ອຍວ່າກັນ ໃຫ້ມັນແລ້ວມັນທົ່ວກ່ອນ ດຽວຈັ່ງວ່າກັນອີກເທື່ອໜຶ່ງ. ຖືກບໍ່ອ້າຍ ໂຕນີ້ອ້າຍ? ນີ້ເດີ ຕຽມໄວ້ໃຫ້ ນັອດ ບານພັບ ເບິ່ງດູ ຂໍມານຳເຮົາກໍໄດ້ ນັອດກໍໄດ້. ແຕ່ນັອດຕົວນີ້ຍັງບໍ່ພໍເດ້. ບໍ່? ຍິງໃສ່ ແລ້ວກໍເອົານັອດຕົວນັ້ນມາໃສ່. ຫຼາຍເຕີບຢູ່ເດ້. ກໍໄດ້ເຜື່ອໄວ້ນະ. ສາມໂຕໜຶ່ງເນາະ. ແມ່ນ. ເອີ ສີ່ໂຕ ສີ່ ອັນ ຂ້າງລະສອງ. ເອົາຈັກອັນນັອດນີ້? ຮະ? ຈັ່ງວ່າຫຼາຍເຕີບຢູ່ດອກ ພໍໄດ້ຢູ່ດອກຫວາ. ພໍໄດ້ຢູ່. ມີເພີ່ມຢູ່ ມີຢູ່. ເພາະວ່າຕົວເກົ່າມັນຍັງຢູ່ດອກຫວາ. ໃສ່ຢວງຂ້າງໃນບາດນີ້. ຫື? ໃສ່ຢວງຂ້າງໃນຫຼືຂ້າງນອກ? ມາເຜື່ອໄວ້ນີ້ແຫຼະ ເພື່ອຄວາມສະດວກສະບາຍຂອງເພິ່ນ. ບໍ່ໃຊ້ກໍໄດ້. ເບິ່ງກ່ອນເນາະ. ເບິ່ງຕົວຈິງບັດຍາມເອົາຂຶ້ນພຸ້ນແຫຼະ ແນວໃດມັນຊິຈັບງ່າຍແຫຼະ. ເອີຍ ໃສ່ຫູຈັບຂ້າງໃນບໍ່? ຫູຫຍັງລັອກມັນນີ້ເນາະ ໃສ່ຂຶ້ນໂລດນາຍເອີຍ. ຈັບ. ບໍ່ຍາກດອກ. ຂະໜາດກໍກຳລັງມັດກະຕີບ. ຮະ? ຄືວ່າເຮັດຈັ່ງຊີ້ ຄືວ່າຕາຕີບລົງ ຕີບລົງ. ອັນໃດເກາະ? ຮະ? ແມ່ນຫຍັງ? ເວົ້າໃໝ່ດູ. ຄືວ່າຕາກູຕີບລົງ ຕີບລົງ ແຕ່ກູໄຫ້. ຕັ້ງແຕ່ໄຫ້ນັ້ນນະ? ແມ່ນ. ຕາຕີບລົງ ຕີບລົງ. ໜັກໝົດ. ໂອ້ຍ ຊ່າງວ່າແທ້ບາດນີ້ ເວົ້າເລິກແທ້. ໂອ້ຍເນາະ. ໂອເຄ. ແອ້ມທວນຫັ້ນ ເພິ່ນວ່າເພິ່ນຢ້ານ FC ເພິ່ນວ່າຢ້ານມືດ ເພິ່ນວ່າ. ບໍ່ມືດດອກເນາະ. ເອີ ໂລ່ງພີ່ນ້ອງເອີຍ ແຈ້ງ ແຈ້ງຢູ່ ແນມໃນມຸມກ້ອງ. ເປີດ ຂ້າງໜ້າເປີດແມັດໜຶ່ງ. ໂດຍ. 2 ແມັດປາຍແລ້ວ ມັນບໍ່ລົງ ມັນມືດແລ້ວ. ຮະ? ຖືວ່າປະບໍ່? ວ່າບໍ່ ປະໄວ້ຊິເອົາໄປນີ້ບໍ່? ບໍ່ປະແລ້ວບໍ່? ຕີເປັນເສັ້ນເລີຍ. ເອີ ເຮັດແຕ່ແບບໃຫ້ລົມເຂົ້າ. ນັ້ນເປັນໄມ້ນະແນງຊັ້ນບໍ່? ເສັ້ນໜຶ່ງກໍເປັນໄມ້ນະແນງ ຄົນກໍເຂົ້າບໍ່ໄດ້. ເອີ ໂອ້ຍ ນີ້ກໍໂລ່ງແລ້ວແຫຼະ ນັ້ນກໍໄດ້ ຄັກແລ້ວນັ້ນ. ບໍ່ມືດດອກ ແນມໃນກ້ອງຊິກໍວ່າແຕ່ມັນມືດແຫຼະພີ່ນ້ອງ. ກວ້າງບໍ່ກວ້າງເນາະ. ເອົາ ກໍມີແຕ່ວ່າໃຫ້ລາວຈັດແຈງເບິ່ງບາດນີ້ ຄາດວ່າ ມື້ອື່ນ ບໍ່ເກີນວັນຄານວັນພຸດນັ້ນນີ້ເນາະ. ໂດຍ. ຕີໄປລາວໆນີ້ເລີຍພີ່ນ້ອງເອີຍ ສອງມື້ຂ້າງໜ້າ. ໂດຍ. ມື້ນີ້ກໍຊິແລ່ນຕົວນີ້ແຫຼະ ກົບໄມ້ ແລ້ວກໍແມ່ນຂຶ້ນຕົວນີ້ເຕັມ ແລ້ວກໍແມ່ນຕົວໜ້າຫັ້ນ ພ້ອມຕິດບານປະຕູ. ຝາກເດີປະຕູເດີ ວ່າ ຕາມລົດນີ້ເດີ. ຫື? ເອີ ມັນຫຼາຍນະ. ເອີ ເຄື່ອງ ໄດ້ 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 ດຽວເຮົາຊິຖາມເບິ່ງທັງໃຜແດ່ຢູ່ບ້ານພີ່ນ້ອງເອີຍຕອນນີ້. ດຽວຊິຖາມເບິ່ງທາງບໍດີ ບໍດີກະນ້ອງນິວເພິ່ນ. ໂດຍ. ຖ້າວ່າຈັ່ງຊັ້ນ ຄັນເພິ່ນສະດວກ ແລ້ວກະຫາເພິ່ນນັ້ນແຫຼະ ຄັນເພິ່ນບໍ່ຕິດວຽກ. ເພາະວ່າເພິ່ນມາຮອດເຮືອນນ້ອງສາຍຟ້າເນາະ. ແມ່ນ ເພາະວ່າຂຶ້ນມາຮອດເຮືອນນ້ອງບຸນທະວີກະ ຈາກເຮືອນນ້ອງບຸນທະວີຂຶ້ນມາກໍບໍ່ໄດ້ໄກຫັ້ນນະພີ່ນ້ອງ ກໍເລີຍໃຫ້ເພິ່ນເລີຍອອກມາຮັບເອົາ. ຊິໃຫ້ຢູ່ດອກ ຄ່ານ້ຳໝາກນ້ຳມັນເພິ່ນກໍໄດ້ ກໍບໍ່ໄດ້ຫານ້ອງເພິ່ນຊື່ໆດອກ. ດຽວຮອດມື້ມັນຄ່ອຍວ່າກັນ ປິດຈັອບກ່ອນ ໃຫ້ມັນແລ້ວມັນທົ່ວກ່ອນ. ດຽວເຮົາຊິລົມໃຫ້ເລື່ອງລົດເລື່ອງລາງ ເພາະວ່າເຄື່ອງໄມ້ເຄື່ອງມືຫັ້ນແຫຼະພີ່ນ້ອງ ນັ່ງລົດໂດຍສານມັນກໍບໍ່ນັ້ນ ບໍ່ຄ່ອຍສະດວກຄືວ່າແຫຼະ ມັນບໍ່ຄືເຮົາຕົວເປົ່າເດ້. ວ່າເດີ ນັ່ງຫຼັບໄປທາງນີ້ ໄຫ້ນຳມັນອັນນີ້ບໍ່? ແຕ່ຕາເລີ່ມຕູບເລີຍບາດນີ້. ໂດຍ. ເອົາ ເຈົ້າຄືໄຫ້ແຕ່ບ້ານເທີມນ້ອຍຮອດໂພໄຊ. ໃກ້ຊິຮອດຕະຫຼາດລະຈັນ ກໍຈະວ່າໄຫ້ອີ່ຫຍັງ ຂີ່ລົດກໍໄຫ້ ກໍເລີຍອົດເອົາບາດນີ້. ອົດເອົາ ເຊັດນ້ຳຕາແລ້ວກໍຢູ່. ເອີ ເພິ່ນເບິ່ງຂ່າວພີ່ນ້ອງ ຂ່າວທີ່ເກີດສົງຄາມກັນຢູ່ນະຕອນນີ້ຫັ້ນແຫຼະ. ໂດຍ. ພີ່ນ້ອງຝັ່ງໄທກັບຂະເໝນນັ້ນພີ່ນ້ອງເອີຍ. ເກີດອີກແລ້ວບໍ່? ໂອ້ຍ ຍາວຢຽດຢູ່ດຽວນີ້ນະ ແຕ່ດົນໄດ້. ອັນງຽບໄປເບິ່ງໜຶ່ງນີ້ກະງຽບໄປສັກພັກໜຶ່ງໄດ້ນະ. ຍັງບໍ່ແລ້ວ ບໍ່ໄດ້ແລ້ວໃດ. ທາງນັ້ນກໍບໍ່ຍອມ ກໍຊິວ່ານັ້ນນະ. ເອົາ ຍິງໃຫ້ຕາຍໂລດຂະເໝນ. ເອົາກັນໃຫຍ່ເລີຍດຽວນີ້ນະ. ອະດີ ຖືວ່າ ໂອ້ ເຫັນແລ້ວກໍເປັນຕາລຸໂຕນຢູ່. ດິນເປັນຂອງຄົນໄທວ່າ. ຮະ? ດິນເປັນຂອງຄົນໄທ. ແມ່ນ. ແຕ່ຂະເໝນຢາກໄດ້. ແມ່ນ ເພິ່ນຍາດມາຊິງເອົາອີ່ຫຍັງນະ ຕາມນັ້ນ. ໃຫ້ໄທຊະນະຊະ. ເປັນກຳລັງແຮງໃຈໃຫ້ເນາະ. ໂດຍ ລຸໂຕນພີ່ນ້ອງ. ຮະ? ຊິຕີຮອດລາວເລີຍນະ. ຊິຕີຮອດລາວ. ແມ່ນ. ໂອ້ ລາວກໍພ້ອມປະທະຄືກັນຫັ້ນແຫຼະ. ແມ່ນ. ເອີ ຢ້ານຂະເໝນກັນ ເນາະ ລາວກໍບໍ່ຢ້ານຂະເໝນຄືກັນຫັ້ນແຫຼະ. ເຫັນວ່າກະ ມັນເລື່ອງດິນແດນຫັ້ນແຫຼະພີ່ນ້ອງເອີຍ. ຜ່ານສົງຄາມມາສາມລະບອກ ສາມຄັ້ງແລ້ວ. ໂອ້ຍ ຄືກັນຫັ້ນແຫຼະເນາະ. ອັນຜູ້ນ້ອງໝໍພອນຄຳວ່າ ໂອ້ຍ ແຕ່ເຮົາລະຢ້ານແທ້ ຢ້ານເຮັດຫຍັງໄດ້ຜົວແລ້ວວະ. ຜ່ານແລ້ວເດ້ວະ. ຂຶ້ນບໍ່? ເອີ ເອົາ ຂຶ້ນແທ່ນມາ. ເອົາ. ບັດລຸງເມືອແລ້ວກໍຊິມາຈິດ ຄືໃນອົກທຸກສິ່ງທຸກຢ່າງ ຄືຊິເປັນລົມເລີຍ. ຮະ? ຄືໃນອົກທຸກສິ່ງທຸກຢ່າງ ຄື ຊິເປັນລົມ. ແມ່ນ. ແນວໃດຈັ່ງວ່າຊິເປັນລົມ? ແລ້ວຫານຄືທາງນ້ອງເພິ່ນກໍເມືອ. ກໍແນວມັນແຫຼະນ້ອງ. ກໍຊິມາຈິດ. ແນວມັນແຫຼະເນາະ ແລ້ວວຽກແລ້ວງານແລ້ວກໍເມືອ. ກະໂຕກະເຮັດໜ້າທີ່ໂຕບາດນີ້. ເຮັດໜ້າທີ່ໂຕລະບາດນີ້ ຂາຍເຄື່ອງຂາຍຂອງໃຫ້ເຕັມທີ່ຫັ້ນແຫຼະ. ມັນເບິດວຽກເບິດງານນີ້ເດ້ ແລ້ວວຽກແລ້ວງານແລ້ວກໍໂອເຄ ແນວມັນແຫຼະ. ຫຼາຍຜູ້ຫຼາຍຄົນກໍ ໂອ້ຍ ວ່າຊັ້ນ ຖ້າຫາກວ່າໄມ້ເຫຼືອເດີ ບໍ່ຕູນເດີ ວ່າຊັ້ນ ຂໍແຮງເພິ່ນແດ່ ວ່າຊັ້ນ ຂໍແຮງໃຫ້ເພິ່ນທຳໂຄງໂຕະນັ່ງຄືເຮືອນນ້ອງພັນນະ ວ່າຊັ້ນ ແລະໄມ້ແປ້ນໃຫ້ພໍ່ເພິ່ນໄປຫາຕັດໄມ້ຈັງໄຟມາຜ່າເປັນນິ້ວ ແລ້ວຕອກນັ່ງ ວ່າຊັ້ນ. ອັນນີ້ກໍເວົ້າບໍ່ໄດ້ພີ່ນ້ອງເອີຍ ເບິ່ງໄມ້ເບິ່ງຕອກນັ້ນແຫຼະເນາະ ແລ້ວກໍໄມ້ມັນບໍ່ມີນີ້ ຄືເວົ້າແຫຼະ ມັນຢາກເຮັດຍາກ. ເອົາຫີນເຈຍມານຳເດີນຳມາຄົນກົບແດ່ ກໍຊິວ່ານັ້ນນະພີ່ນ້ອງເອີຍ. ທາງບໍ່ຕູນກໍເກງໃຈທາງອ້າຍລາວຢູ່ ກໍຊິວ່ານີ້ ໃນລາຄາຊ່ຳນີ້ ບັດຢາກຂໍຫັ້ນຂໍນີ້ ກໍຢາກເວົ້າ ກໍຢາກອາຍນຳນະ ເຮົາກໍໄດ້ ກໍຊິວ່ານີ້ ຢາກອາຍນະ ກໍຊິວ່າມັນ 3.5 ລ້ານ ຄ່າແຮງອ້າຍລາວກັບພີ່ນ້ອງເອີຍ ແຕ່ກໍລາວກໍເຮັດສຸດຄວາມສາມາດວ່າຊັ້ນຊະ ທຸກຢ່າງເລີຍເດ້ພີ່ນ້ອງເອີຍ ບໍ່ແມ່ນວ່າຍ້ອງຍໍລາວຫຼອກ ຍອມຮັບຢູ່ ນ້ຳໃຈທາງອ້າຍລາວກໍໄດ້ ຖືວ່າຊ່ອຍເຕັມທີ່ວ່າຊັ້ນຊະ. ໃຫ້ເຮັດຫັ້ນເຮັດນີ້ ທັງບໍ່ຕູນກໍຢາກອາຍເວົ້າ ເວົ້າຕາມຊື່ໂລດພີ່ນ້ອງເອີຍ. ອັນນີ້ກໍແລ້ວແຕ່ຢູ່ນຳອ້າຍເພິ່ນ ຄືວ່າຫັ້ນແຫຼະ. ເອົາ ມາ ມີແຕ່ວ່າທ້າຍຄລິບເດີນາງເດີ ມາພີ້ກໍໄດ້ ມາ ມັນຊິໄດ້ແຈ້ງນີ້. ຂອບບຸນຂອບຄຸນຜູ້ໃຫຍ່ເພິ່ນແດ່. ໂອເຄ ນີ້ລະ ໂອເຄ ມາ ກໍມີແຕ່ວ່າງົບທີ່ອ້າຍຊື້ໄປມື້ນີ້ເດີ ກໍພໍດີເບິດໄປຢູ່ 1 ລ້ານກັບ 10 ພັນກີບ ແລ້ວກໍບໍ່ຕູນໃຫ້ຄ່າລົດພໍ່ນ້ອງພັນນຳແດ່ 100,000 ກີບ ພີ່ນ້ອງເນາະ. ກະຊິໄດ້ຮັບຮູ້ນຳກັນພີ່ນ້ອງເອີຍເນາະ. ກະມີແຕ່ທັງເບິດທັງມວນກະເວົ້າໂດຍລວມຄືເກົ່າຫັ້ນແຫຼະນ້ອງເອີຍ. ກະເປັນທາງຜູ້ໃຫຍ່ໃຈດີ ເອື້ອຍໃຫຍ່ໃຈດີເບິດທຸກທ່ານ ທີ່ໄດ້ເພິ່ນຮ່ວມສົມທົບມາ ກະໃຫ້ ໂດຍ ນ້ອງອວຍພອນໃຫ້ເພິ່ນແດ່ເດີ. ເອົາ ເວົ້າຜ່ານນີ້ຫຼາຍໆ. ຕ້ອງຂອບອົກຂອບໃຈແຫຼະ ຕ້ອງຂອບອົກຂອບໃຈ ແລະ ຂອບຄຸນຫຼາຍໆເດີ ທາງຜູ້ໃຫຍ່ໃຈດີໝົດທຸກທ່ານ ທາງເອື້ອຍທາງອ້າຍ ແລ້ວກໍທາງພໍ່ແມ່ເພິ່ນເດີ. ຂໍໃຫ້ທາງເພິ່ນຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເດີ. ຂຶ້ນເໜືອ ໃຫ້ຕະຫຼອດປອດໄພ ທີ່ສຳຄັນໃຫ້ອາຍຸໝັ້ນຂວັນຍືນ ໃຫ້ສຸຂະພາບແຂງແຮງເດີ ສາທຸ. ສາທຸ. ລືມໝົດທຸກສິ່ງເລີຍ. ແຕ່ວ່າຄ່ອຍລົງ ຄ່ອຍລົງບາດນີ້ ເລເວວມັນເບິດບໍ່ເຮີ້ຍເນາະ ເພີ່ມພະລັງມັນຂຶ້ນອີກຊະບໍ່. ເຕີມນ້ຳມັນມັນໃສ່ອີກກ່ອນ ກໍເວົ້າເຄື່ອງລົດຈັກນ້ຳມັນເບິດນະ ເວົ້າແລ້ວກະບິດມັນບໍ່ຂຶ້ນແຫຼະ. ໄປຊັ້ນ ບາດນີ້ທາງອ້າຍກໍຊິໄດ້ຂໍຈົບຄລິບ ປິດຄລິບກ່ອນ ຢູ່ດີມີແຮງ. ໂດຍ ສະບາຍດີ. ໂດຍ ສະບາຍດີ. ເອົາຕຶບອ້າຍ. ໂອເຄ ພີ່ນ້ອງເອີຍເນາະ ໄປ ທາງບ່າວຕູນກໍປາດໂທ້ ຈົນຊິຈົບຄລິບ ລືມສຳບາຍດີພີ່ນ້ອງເພິ່ນ. ສຳບາຍດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນເນາະ. ບ່າວຕູນກໍລືມ ມື້ນີ້ຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ໄປ ພໍດີທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີຫຼາຍໆທ່ານເດີ ທີ່ເພິ່ນໄວ້ວາງໃຈໃຫ້ກັບບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາເນາະ. ທັງເອື້ອຍໃຫຍ່ໃຈດີ ທັງພໍ່ໃຫຍ່ໃຈດີ ແມ່ໃຫຍ່ໃຈດີ ອ້າຍໃຫຍ່ໃຈດີ ເບິດສູ່ຄູ່ສູ່ຄົນ ທັງເອີ່ຍຊື່ກໍດີ ແລະ ບໍ່ເອີ່ຍຊື່ກໍດີເນາະ ທີ່ເພິ່ນຮ່ວມສົມທົບມາໃນຄັ້ງນີ້ເນາະ. ກະເບິດທຸກທ່ານແຫຼະພີ່ນ້ອງເອີຍ ກໍຂໍໃຫ້ມີແຕ່ສິ່ງດີໆເດີເຂົ້າມາໃນຊີວິດ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຂໍໃຫ້ຕະຫຼອດປອດໄພເນາະ ຂໍໃຫ້ເຮັງປັງໆ ລ່ຳໆລວຍໆ ເບິດທຸກທ່ານເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ສາທຸເດີເນາະ. ເອົາ ຂາດບໍ່ໄດ້ກໍຕ້ອງ FC ເນາະ ທີ່ຄອຍຜັກດັນທາງບ່າວຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມ ເບິ່ງຄລິບໃຫ້ໂດຍຕະຫຼອດ ບໍ່ຂ້າມໂຄສະນາ. ຂອບບຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວ ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີເນາະ.